ເອີຍ ກາແຟ ໃຜເອົາຕັງມາກໍຢາກໄດ້ 10 20 ດອນລາ ວ່າ ກາແຟ. ເນຍ ຄ່ອຍຂູດລົງໄປຕົວນັ້ນ ເອົາທາງກາງມາຄ່ອຍຂູດລົງໄປຕົວນັ້ນ. ກາແຟດຳບໍ່? ກາແຟດຳເລີຍເນາະ. ອັນນີ້ມັນຕ້ອງຄ່ອຍ ກໍຊື້ນຳໄທແລ້ວ ອັນໜຶ່ງ 5 ດອນລາ. ມື້ນີ້ມາຜ່າໜໍ່ໄມ້ເນາະ ມາຜ່າໜໍ່ໄມ້ ມື້ອື່ນຜ່າໜໍ່ໄມ້ຫວາ? ຜ່າແມ່ນຫຍັງກໍບໍ່ແມ່ນ ມາ ຜ່າ ບ້ານເຮົາເອີ້ນຂູດ ຂູດໜໍ່ໄມ້ ຂູດກັບຜ່າໜໍ່ໄມ້ບໍ່ຄືກັນຫວາ? ຜ່າກັບຜ່າ ຜ່າກັບຜ່າ ອັນນີ້ຂູດເດ້. ຂູດໜໍ່ໄມ້ ສະແດງວ່າເວົ້າບໍ່ຖືກສັບເນາະ. ເວົ້າບໍ່ຖືກສັບ. ຜ່າ ຜ່າເຮັດເປັນຕອນ ເປັນຕອນ ເຮັດເປັນເສັ້ນ. ອັນນ່າ ເວລາເຮົາຊິແກງໜໍ່ໄມ້ ເຮົາຈະເອີ້ນຫຍັງຊັ້ນນະ? ວ່າອັນນັ້ນ ອັນນັ້ນຊອຍ ຊອຍໜໍ່ໄມ້ວ່າອັນນັ້ນນະ. ຊອຍຕ່າງກັນໃດ໋ ບໍ່ແມ່ນວ່າຄືກັນເດີ. ຄັນຊິແກງນະ ເອີ້ນຊອຍເນາະ. ເອີ ຊອຍ. ຄັນຊິໝົກນີ້ເຂົາເອີ້ນຂູດ. ອັນນີ້ກາເຟ ອັນນັ້ນ ເຄນອາຈານນະ. ໄວ້ເພິ່ນເຈົ້າຂອງເພິ່ນບໍ່ ເຈົ້າ ເຈົ້າພາບເພິ່ນມັກ ແປຮັບຊື່ໆແຫຼະ. ຮັບ ຮັບ. ເປັນຫ່ວງ ບໍ່ເອົາມາ.